ສະບາຍດີຍາມມື້ເຊົ້າເນາະຄັບ ສະບາຍດີຍາມມື້ເຊົ້າວັນອັງຄານ. ມື້ນີ້ກໍໄດ້ມາປີ້ງປາຢູ່ເຮືອນແມ່ໃຫຍ່ ອັນນີ້ຄືເກົ່າ ເຈົ້າຂອງລາວບໍ່ຢູ່ເດ້ນີ້ ເຈົ້າຂອງລາວບໍ່ຢູ່ ມາລັກດັງໄຟເຕົາຖ່ານລາວນີ້ ລາວມີເຕົາໄຟເຕົາຟືນເນາະ. ເຮືອນພວກຂ້ອຍມັນບໍ່ມີເຕົາຟືນ ໃຊ້ແຕ່ອັນເຕົາໄຟຟ້າ. ຍາມມື້ເຊົ້າວັນອັງຄານ ນີ້ມາປີ້ງປາກິນເລ່ນພີ່ນ້ອງ ບໍ່ແມ່ນກິນເລ່ນດອກ ປີ້ງປາກິນນີ້ແຫຼະ. ບັນຍາກາດຍາມມື້ເຊົ້າປະມານ 6 ໂມງຍາມ. ນີ້ເຮືອນແມ່ໃຫຍ່ນີ້ ເຮືອນໃກ້ກັນ ຟືນລາວ ຟືນລາວຫຼາຍເດ້ ກາເຟລາວກໍໄດ້. ນີ້ກໍຫົນທາງ ລາວອັນ ລາວບໍ່ຢູ່ ລາວໄປດຳນາຢູ່ເຊກອງ ຢູ່ແຂວງ ມີໃຜຢູ່ຈັກຄົນ ຜົວລາວກໍບໍ່ຢູ່ ໄປດຳນາວ່າຊັ້ນ. ດຳນາແລ້ວ ລາວກໍຊິມາເບິ່ງກາເຟ ສວນກາເຟຊັ້ນຕະບັດນີ້. ລາວຊິມາປູກກາເຟ. ອັນນີ້ເຮືອນລາວ ມັກມານັ່ງຫຼິ້ນນຳລາວ ແມ່ນບໍ່ມີໝ່ອງໄປເນາະ ມີໝ່ອງທຳມາຫາກິນເລີຍ. ປາສາມໂຕນີ້ ອັນນັ້ນໂລໜຶ່ງເດ້ນີ້ ໂລລະ 60 ພັນ. ເຂົາເອີ້ນປາອີ່ຫຍັງວະ ທີ່ເຂົາເອົາໄປກ້ອຍໄປລາບຫັ້ນນະ ປາໄນບໍ ປາໄນຫັ້ນເດ້. ມີແຕ່ໂຕໃຫຍ່ໆ ພີ່ນ້ອງ ອັນໂຕໃຫຍ່ຫັ້ນຂ້ອຍບໍ່ເອົາ ເພາະວ່າຂ້ອຍເຮັດລາບບໍ່ເປັນ ລາບປາໄນບໍ່ເປັນ. ຂ້ອຍເອົາໂຕນ້ອຍໆ ພໍດີປີ້ງ ເອົາພໍດີປີ້ງ ເອົາໂຕໃຫຍ່ຫຼາຍມັນນັ້ນ ມັນຕ້ອງເຮັດລາບແມ່ນບໍ່ ເຮັດລາບແລ້ວກໍເຮັດຕົ້ມພ້ອມ. ຂ້ອຍເຮັດບໍ່ເປັນນະ ລາບປານະ ກໍເລີຍເອົາແຕ່ໂຕນ້ອຍໆ ມັນມາປີ້ງກິນ. ຖ້າໃຫ້ໄຟເປັນຖ່ານ. ຖ້າໃຫ້ໄຟເປັນຖ່ານເດ້ນີ້. ເປັນຖ່ານແລ້ວກໍຈະປີ້ງປາ.